ນີ້ພີ່ນ້ອງ ສຸດຫຼອນສຸດໆ ນີ້ກໍຄືປ່າຊ້າ ຢູ່ທີ່ເຂດຊົນນະບົດເມືອງທ່າແຕງ ແຂວງເຊກອງ. ຊາຊົນເຜົ່າຕາໂອຍຄືຜີຕາຍແລ້ວຝັງຢ່າງດຽວພີ່ນ້ອງ, ຝັງຢູ່ທາງເຂົ້າບ້ານເລີຍພີ່ນ້ອງເນາະ, ຄືວ່າມີບ້ານຜູ້ຄົນເນາະ ແລ້ວກໍເອົາໄປຝັງເລາະຕາມຖະໜົນຫົນທາງສອງຟາກຂ້າງ ແລ້ວຈະມຸງສັງກະສີອ້ອມ. ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບ ຈາກຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ວັນນີ້ກໍຈະອອກມາເລົ່າເລື່ອງກ່ຽວກັບປະເພນີຜີຂອງຊົນເຜົ່າຕາໂອຍ ແບບບູຮານ ແບບດັ້ງເດີມເນາະພີ່ນ້ອງ ແຕ່ສະໄໝເກົ່າ. ຄຳວ່າເຜົ່າຕາໂອຍກໍຈະເປັນຊົນເຜົ່ານ້ອຍ ຂຶ້ນກັບຊົນເຜົ່າລາວເທິງເນາະ. ຊົນເຜົ່າລາວເທິງກໍຈະເປັນຊົນເຜົ່າໃຫຍ່ ເປັນຫົວໜ້າໃຫຍ່ຂອງກຸ່ມ, ຫົວໜ້າໃຫຍ່ຂອງກຸ່ມຊົນເຜົ່ານ້ອຍໆ. ຄຳວ່າຊົນເຜົ່າຕາໂອຍນີ້ຂຶ້ນກັບຊົນເຜົ່າລາວເທິງນະພີ່ນ້ອງເນາະ. ເຜົ່າລາວເທິງນີ້ຈະເປັນພໍ່ໃຫຍ່ ພໍ່ໃຫຍ່ເນາະ ເຜົ່າລາວເທິງເນາະ. ລາວເທິງຈະມີກຸ່ມຊົນເຜົ່ານ້ອຍ ກໍຈະມີເຜົ່າອາລັກ ເຜົ່າຕາໂອຍ ເຜົ່າຍະເຫີນ ເຜົ່າບຣູ ເຜົ່າອາຄາ ເຜົ່າຫຼາຍໆເຜົ່ານະພີ່ນ້ອງເນາະ. ເຜົ່ານ້ອຍຂອງ ຂຶ້ນກັບເຜົ່າລາວເທິງລາວກາງເນາະ. ພາສາເຂົາເຈົ້າກໍຈະຄ້າຍກັບພາສາຄຣະມອນ ຫຼືຄ້າຍໆກັບພາສາກຳປູເຈຍພີ່ນ້ອງເນາະ. ພາສາກໍຈະແຕກຕ່າງກັນ ຈະຄ້າຍຄືພາສາກຳປູເຈຍເນາະ. ຊົນເຜົ່າຕາໂອຍນີ້ ພາສາເວົ້າຈະຄ້າຍຄືພາສາຄຣະມອນ. ຄັນພາສາບຣູກໍຄ້າຍຄືພາສາຄຣະມອນ, ພາສາອາຄາ ຊົນເຜົ່າອາຄາກໍຄ້າຍຄືພາສາຫວຽດນາມນະ, ຊົນເຜົ່າຍະເຫີນ ເຜົ່າເຈງກໍຄ້າຍຄືພາສາຄຣະມອນເນາະ. ຈຳພວກນີ້ຈັດຢູ່ໃນກຸ່ມ ຈັດຢູ່ໃນກຸ່ມຊົນເຜົ່ານ້ອຍຂຶ້ນກັບຊົນເຜົ່າລາວເທິງ. ຄຳວ່າລາວເທິງນີ້ກໍຈະຖືປະເພນີຜີ, ເມື່ອຕາຍມາແລ້ວພີ່ນ້ອງກໍຈະຝັງເບິດນະພີ່ນ້ອງເນາະ, ຝັງ ຂຸດຂຸມຝັງພີ່ນ້ອງ. ແຕ່ສະໄໝເກົ່າ ສະໄໝໂບລານເນາະ ເຜົ່າຕາໂອຍກຳເນີດ ແລະ ເຕີບໃຫຍ່ມາຈາກເມືອງຕາໂອຍ ແຂວງສາລະວັນນະພີ່ນ້ອງ. ພວກເຂົາເຈົ້າໄດ້ພັກພາອາໄສຢູ່ທີ່ເທິງພູ ຫຼືວ່າຢູ່ໃນປ່າ. ແຕ່ສະໄໝເກົ່າບໍ່ມີໄຟຟ້າໃຊ້ເນາະ, ແຕ່ສະໄໝເກົ່າ ຍຸກເກົ່າ ເຊັ່ນ 100 200 ປີຂ້າງຫຼັງພຸ້ນລະ 200-300 ປີຂ້າງຫຼັງເນາະ, ບໍ່ມີວັດບໍ່ມີວາ ກໍຖືຜີມາເລີຍ. ຄຳວ່າຖືຜີ ບ້ານເຂົາເຈົ້າກໍຈະບໍ່ມີວັດເນາະ ບໍ່ມີວາ, ເຈັບເປັນມາກໍອາໄສຜີປົວໃຫ້, ເຈັບເປັນມາກໍເຍົາ ຄືວ່າລາວສູງກໍຖືຜີຄືກັນ, ເຈັບເປັນປ່ວຍລົ້ມຕາຍກໍຖືຜີເບິດເນາະພີ່ນ້ອງ. ຖືວ່າເປັນ ເຈັບເປັນມາກໍເປົ່າ ໃຫ້ໝໍຜີມາເປົ່າສິ່ງຊົ່ວຮ້າຍອອກຈາກຮ່າງກາຍ ແລ້ວກໍຂັບໄລ່ຜີອອກເນາະພີ່ນ້ອງເນາະ. ເຂົາວ່າຖືຜີເນາະພີ່ນ້ອງ. ບ້ານບໍ່ມີວັດມີວາ ຢູ່ປ່າຢູ່ດົງສະໄໝເກົ່າເນາະ, ຍັງບໍ່ທັນຈະເລີນເທື່ອ ບໍ່ຄືສະໄໝນີ້ເນາະ. ສະໄໝນີ້ຊົນເຜົ່າຕາໂອຍກໍ ບາງຄົນກໍເຂົ້າພຸດກໍມີເນາະ, ບາງຄົນກໍຍັງຖືຜີແບບດັ້ງເດີມກໍມີ, ເຂົ້າພຸດແດ່ ເຂົ້າຜີແດ່ ບາງຄົນກໍເນາະ. ປັດຈຸບັນນີ້ຊົນເຜົ່າຕາໂອຍໄດ້ຍົກຍ້າຍກະແຈກກະຈາຍຢັງຢາຍຕາມທຸກທິດ ທຸກແຂວງ ທຸກພາກທົ່ວປະເທດລາວເນາະ, ຕາມບ້ານຕາມເມືອງທາງພາກໃຕ້ຫຼາຍເນາະ. ພາກໃຕ້ ສປປ ລາວ ມັນຫຼາຍພີ່ນ້ອງ, ຢູ່ທີ່ແຂວງເຊກອງແຮ່ງຫຼາຍ, ເມືອງຕາໂອຍແຮ່ງຫຼາຍ, ເມືອງທ່າແຕງ, ເມືອງກະລຶມກະຫຼາຍ ແລ້ວກໍເມືອງບາຈຽງ ແຂວງຈຳປາສັກເນາະ. ເລາະຕາມເສັ້ນທາງເລກທີ 13 ໃຕ້ ເຜົ່າຍະເຫີນ ເຜົ່າເຈງ ຖືຜີເບິດ, ຕາຍມາແລ້ວກໍຝັງພວກນີ້ເນາະ. ຄຳວ່າຝັງ ຄວາມໝາຍວ່າຝັງເນາະ ຄືຜີ. ເຈັບເປັນມາກໍໃຫ້ໝໍຜີເຍົາໃຫ້ ເປົ່າໃຫ້, ໄຂ້ຍຸງຊິຕາຍແລ້ວກໍຍັງໃຫ້ໝໍຜີມາເປົ່າໃຫ້ ພີ່ນ້ອງເອີຍ. ໂອ້ ສະໄໝເກົ່າເນາະ ສະໄໝເກົ່າ ບໍ່ເຊື່ອຢ່າລົບຫຼູ່ພີ່ນ້ອງ, ອາດມີຈິງເນາະ ອາດມີຈິງ. ບາງຄົນຊົນເຜົ່າຕາໂອຍເຂົາຈະນັບຖືກັນຫຼາຍ ນັບຖືກັນຫຼາຍ ແຕ່ວ່າເຮົາກໍບໍ່ດູຖູກປະເພນີຂອງເຂົາເຈົ້າເນາະພີ່ນ້ອງເນາະ. ຕາຍມາແລ້ວກໍຝັງ ເຮັດໂລງໃສ່ ແລ້ວກໍເອົາໄປຝັງຕາມຫົວບ້ານ ຫົວເຮືອນ ຫົວຊານເນາະ ສະໄໝເກົ່າ. ສະໄໝເກົ່ານີ້ຕາຍ ຊົນເຜົ່າຕາໂອຍກໍຈະຝັງໄວ້ຫົວບ່ອນນອນ ຫຼືວ່າຫົວຊານບ້ານຊານເລົ້າຂອງເຂົາເຈົ້າພີ່ນ້ອງ. ດຽວເຮົາຈະພາມາເບິ່ງການຝັງຜີ ຫຼືວ່າປ່າຊ້າຂອງຊົນເຜົ່າຕາໂອຍສຸດ ມາເບິ່ງກັນນຳກັນເນາະພີ່ນ້ອງເນາະ. ດຽວເຮົາຈະໃຫ້ເບິ່ງເນາະ ນີ້ພີ່ນ້ອງ ໜ້າກົວສຸດໆເລີຍເນາະ. ຕົວນີ້ກໍຄືປ່າຊ້າເມືອງທ່າແຕງເນາະ ແຂວງເຊກອງ. ເຫັນບໍ່ ເຂົາເຈົ້າຈະຝັງກັນແບບນີ້ເລີຍພີ່ນ້ອງ. ເຫັນບໍ່ ໜ້າກົວ ແລະ ສຸດຫຼອນເນາະ. ເຂົາຈະຝັງໄວ້ເປັນຈຸດ ເປັນຈຸດ ເປັນຍ່ານ ເປັນຍ່ານນະພີ່ນ້ອງ. ຫຼັງຈາກຝັງແລ້ວກໍຕ້ອງໄດ້ມຸງຫຼັງຄາປົກໄວ້ ເພື່ອບໍ່ໃຫ້ຝົນຕົກລົງມາຮ່ຳໃສ່ບ່ອນທີ່ຝັງ ເພື່ອບໍ່ໃຫ້ມັນເປື້ອນເປິ ແລະ ບໍ່ໃຫ້ໂລງມັນມີແນວເປື້ອນພີ່ນ້ອງ. ເຈົ້າຖິ່ນເຈົ້າຖານເນາະ ຜີສາງນາງໄມ້ ຄືປ່າຊ້າແຫ່ງນີ້ເດີເນາະ. ນີ້ພີ່ນ້ອງ ນີ້ ເຫັນບໍ່ ຕົວນີ້ກໍຄືປ່າຊ້າຢູ່ແຖວເຂດຊົນນະບົດເມືອງທ່າແຕງ ແຂວງເຊກອງເນາະ ປ່າຊ້າຊົນເຜົ່າຕາໂອຍ. ເຂົາເຈົ້າຈະຝັງເປັນລັອກເປັນລັອກຂອງໃຜຂອງມັນເນາະ ຍາດຕິພີ່ນ້ອງຂອງແຕ່ລະຄົນ ເວລາມາຝັງແລ້ວ ພໍຄົບກຳນົດຮອດວັນສຳຄັນຂອງເຂົາເຈົ້າ ຫຼືວ່າວັນປະເພນີຜີຂອງເຂົາເຈົ້າ ປີໜຶ່ງມີແຄ່ຄັ້ງໜຶ່ງນະພີ່ນ້ອງ ປີໜຶ່ງມີເທື່ອໜຶ່ງ ເຂົາເຈົ້າກໍຈະໄປຂຸດເອົາໂລງຂຶ້ນມາ. ຫຼັງຈາກຂຸດເອົາໂລງຂຶ້ນມາແລ້ວກໍມາເຊັດຕົນໂຕໃຫ້ສົບ ເຊັດແລ້ວກໍອະນາໄມເນາະ ແລ້ວກໍມາອະນາໄມແລ້ວ ແລ້ວກໍຈະເຂົ້າໂລງຄືເກົ່າ ແລ້ວກໍໄປຝັງຄືເກົ່າພີ່ນ້ອງ. ບາງຄົນຄັນຮອດຫຼາຍປີແລ້ວມັນມີແຕ່ກະດູກ ຍາດຕິພີ່ນ້ອງເຂົາເຈົ້າຈະເອົາກະດູກມາເຊັດມາລ້າງ ທຳຄວາມສະອາດຕາມຄວາມເຊື່ອຖືບູຮານແຕ່ສະໄໝເກົ່າ ແລ້ວກໍຫໍ່ໃສ່ຜ້າສາດ ຫຼືວ່າຜ້າຢາງເນາະ ເອົາລົງໄວ້ໂລງຄືເກົ່າ ແລ້ວກໍໄປຝັງເນາະພີ່ນ້ອງ. ເຫັນບໍ່ນີ້ ຕາມແຕ່ລະບ່ອນແຕ່ລະຈຸດນີ້ ປ່າຊ້າເຂົາເຈົ້າຈະລຽນຕາມຖະໜົນຫົນທາງເນາະ ສຸດຫຼອນສຸດພີ່ນ້ອງ. ປ່າຊ້າໂຕນີ້ຂຶ້ນ ເຂົາເອີ້ນເສືອປ່າຊ້າ ຢູ່ທີ່ເມືອງທ່າແຕງ ແຂວງເຊກອງ ຢູ່ທີ່ເຂດຊົນນະບົດເນາະ ຂອງແຂວງເຊກອງເນາະ. ສ່ວນຫຼາຍກໍມີແຕ່ຄົນຕາໂອຍລ້ວນໆເນາະ ຖືຜີລ້ວນໆພີ່ນ້ອງ ຕາຍແລ້ວກໍຝັງຢ່າງດຽວ ໄອ້ພວກນີ້ເນາະ ຕາຍແລ້ວຝັງເນາະ. ນີ້ເຫັນບໍ່ ແປກປະຫຼາດເນາະ ສຸດໆ. ບາງເທື່ອບາງທີກາງຄືນກໍສຸດຫຼອນ ຫຼອກຜູ້ຄົນທ່ຽວໄປທ່ຽວມາຕາມຖະໜົນຫົນທາງເນາະພີ່ນ້ອງ. ໂຕນີ້ຝັງຢູ່ທາງເຂົ້າບ້ານເລີຍນະພີ່ນ້ອງເນາະ ປ່າຊ້າໂຕນີ້ນີ້ ປ່າຊ້າໂຕນີ້ນີ້ ເຂົາເຈົ້າຈະຝັງຢູ່ຕາມຖະໜົນເຂົ້າບ້ານເລີຍ ພີ່ນ້ອງເຫັນບໍ່ນີ້ ເຫັນບໍ່ນີ້ ສຸດຫຼອນສຸດໆເລີຍເນາະ. ສົມມຸດວ່າມີບ້ານຄົນເນາະ ທາງເຂົ້າບ້ານ ເຂົາເຈົ້າຈະຝັງລຽນຕາມຖະໜົນຫົນທາງໄປເລີຍ ຝັງຕາມທາງໄປເລີຍນະພີ່ນ້ອງເນາະ ເປັນຂຸມເປັນຂຸມ ເປັນຕູບເປັນຕູບເປັນຕູບໄປ. ບາງຄົນຕາຍໄປແລ້ວມັກກິນເຫຼົ້າກິນເບຍ ເຂົາກໍເອົາຕູ້ໄປວາງໄວ້ຫັ້ນ ເອົາເບຍໄປໄວ້ເນາະ. ບາງຄົນຊອບກິນແນວແຊບໆ ເຂົາກໍຊື້ຂອງສິ່ງຂອງແຊບໆໄປໃຫ້ ເປັນນ້ຳຫວານຂອງຄາວ ເຂົາກໍໄປທານ. ອຸ້ຍ ຫຼອນພີ່ນ້ອງ ຕື່ນເບິດເລີຍ ໜ້າກົວສຸດໆເນາະພີ່ນ້ອງເນາະ. ນີ້ ປ່າຊ້າເມືອງທ່າແຕງເນາະ ນີ້ພີ່ນ້ອງ ຢາກມືດໜ້ອຍໜຶ່ງເນາະພີ່ນ້ອງເນາະ ສຸດຫຼອນສຸດໆເລີຍ. ນີ້ ເຫັນບໍ່ນີ້ ນີ້ບອກເຂົາເຈົ້າຝັງນີ້ ເຫັນບໍ່? ຄຳວ່າຖືຜີນີ້ ສ່ວນຫຼາຍເຂົາຈະແບບຖົມຂີ້ດິນເນາະ ອີງຕາມຖານະຄົນລວຍ ກໍຈະເຮັດໂລງຊີມັງ ໃສ່ແບບໂບກ ແບບກໍ່ເອົາເນາະ ກໍ່ແລ້ວກໍຖົມ ເອົາດິນບລັອກໂບກ ແລ້ວກໍໃສ່ດິນບລັອກ ຫຼືວ່າຊີມັງປົກແມ່ນເລີຍ ເພື່ອໃຫ້ມັນຄວາມມິດຊິດ ບໍ່ໃຫ້ມັນມີຜິວ ບໍ່ໃຫ້ກິ່ນເໝັນອອກມາເນາະ. ຄັນຖານະຄົນຈົນກໍຕ້ອງໄດ້ຊື້ໂລງແບບໄມ້ໃສ່ຕາມທຳມະດາ ແບບຄົນບ້ານໆຕາຍນີ້ແຫຼະ. ບາງເທື່ອກໍໃຊ້ໄມ້ເຮັດໂລງສີ່ແຜ່ນ ເຮັດໂລງແລ້ວ ແລ້ວກໍໄປຝັງຕາມວິຖີຊີວິດແບບບ້ານໆຂອງເຂົາເຈົ້ານີ້ເນາະ. ເຫັນບໍ່ນີ້ ເປັນຂຸມເປັນຫຍັງນະພີ່ນ້ອງ. ເອົາ ພີ່ນ້ອງເນາະ ຜູ້ໃດຢາກໃຫ້ເລົ່າເລື່ອງປະເພນີຜີຂອງຊົນເຜົ່າຕະໂອຍ ກໍຄອມເມັນມາໄດ້ ບອກໄດ້ເນາະ. ສຸດຫຼອນສຸດຮຽນ ແລະ ໜ້າກົວທີ່ສຸດໃນເມືອງຕະໂອຍແຫ່ງນີ້ ທີ່ນີ້ທີ່ດຽວ ທີ່ຊ່ອງວິຖີຊີວິດຊົນເຜົ່າຕະໂອຍລາວໃຕ້. ກົດກະດິ່ງ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ພີ່ນ້ອງ. ສຳລັບຄລິບນີ້ຢ່າພາດຊົມເນາະພີ່ນ້ອງເນາະ. ຂໍຂອບໃຈ.